ທ່ານນາຍົກລັດຖະມົນຕີ ຊຸກຍູ້ວຽກງານຢູ່ເມືອງດາກຈຶງ ແຂວງເຊກອງ. ວັນທີ 10 ມີນາ 2025, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເດີນທາງເຄື່ອນໄຫວເຮັດວຽກ ແລະ ຊຸກຍູ້ວຽກງານຢູ່ເມືອງດາກຈຶງ ແຂວງເຊກອງ, ໂດຍສະເພາະຢູ່ດ່ານສາກົນດາກຕະອອກ, ດ່ານຊາຍແດນລາວຫວຽດນາມ ແລະ ເຂດຈຸດສຸມພັດທະນາບ້ານດາກມວນ, ໂດຍມີທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງແຂວງເຊກອງ ພ້ອມດ້ວຍຄະນະນຳຂອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງໃຫ້ການຕ້ອນຮັບ ແລະ ເຄື່ອນໄຫວເຮັດວຽກຮ່ວມ. ໃນໂອກາດດັ່ງກ່າວ, ຄະນະຄຸ້ມຄອງດ່ານສາກົນຕະອອກ ໄດ້ລາຍງານໃຫ້ຮູ້ກ່ຽວກັບສະພາບການເຄື່ອນໄຫວວຽກງານພາຍໃນດ່ານວ່າ ປີ 2024 ມີພາຫະນະເຂົ້າຜ່ານດ່ານ 56,424 ເທື່ອຄັນ, ພາຫະນະອອກຜ່ານດ່ານ 52,399 ເທື່ອຄັນ, ມີຄົນອອກເມືອງ 74,677 ເທື່ອຄົນ, ມີຄົນເຂົ້າເມືອງ 80,014 ເທື່ອຄົນ. ສິນຄ້າສົ່ງອອກມີແປ້ງມັນຕົ້ນ 31,734 ໂຕນ, ມັນຕົ້ນແຫ້ງ 3,290 ໂຕນ, ແຮ່ບົກຊິດ ແລະ ກາເຟຈຳນວນໜຶ່ງ. ສິນຄ້ານຳເຂົ້າມີເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນກົນຈັກຮັບໃຊ້ໂຄງການກໍ່ສ້າງພື້ນຖານໂຄງລ່າງ ແລະ ອື່ນໆ. ການເກັບລາຍຮັບປະຕິບັດໄດ້ 126.93 ຕື້ກີບ, ລື່ນແຜນການ 69 ເປີເຊັນ. ສຳລັບສະພາບການພັດທະນາຢູ່ເຂດຈຸດສຸມພັດທະນາບ້ານດາກມວນ, ທ່ານ ສີນ້ອຍ ສອນຈະເລີນ ປະທານກວດກາພັກ-ລັດເມືອງດາກຈຶງໄດ້ລາຍງານວ່າ ເຂດບ້ານຈຸດສຸມດັ່ງກ່າວປະກອບມີສາມບ້ານຂຶ້ນກັບຄື ບ້ານດາກມວນ, ບ້ານດາກຕະອອກນ້ອຍ ແລະ ບ້ານງອນດອນ. ມີເນື້ອທີ່ທັງໝົດ 7,976 ເຮັກຕາ, ເນື້ອທີ່ສ່ວນໃຫຍ່ເປັນເຂດພູດອຍພູສູງ ກວມ 95 ເປີເຊັນ, ມີສະພາບອາກາດໜາວເຢັນ ແລະ ຝົນຕົກເກືອບຕະຫຼອດປີ. ມີ 260 ຄອບຄົວ, ຄອບຄົວພົ້ນທຸກກວມ 51 ເປີເຊັນ, ມີພົນລະເມືອງທັງໝົດ 1,253 ຄົນ, ຍິງ 661 ຄົນ. ມີສີ່ຊົນເຜົ່າຄື ເຜົ່າຕຽງ, ເຜົ່າກະຕູ, ເຜົ່າແຢະ ແລະ ເຜົ່າລາວ. ມີໂຮງຮຽນປະຖົມສົມບູນສາມແຫ່ງ, ສຸກສາລາບໍລິການຊຸມຊົນໜຶ່ງແຫ່ງ, ຫໍວັດທະນະທຳສາມຫຼັງ. ອາຊີບຫຼັກຂອງປະຊາຊົນແມ່ນປູກຝັງລ້ຽງສັດ, ເຊິ່ງມີງົວ 200 ກວ່າໂຕ, ຄວາຍ 170 ກວ່າໂຕ, ໝູ 100 ກວ່າໂຕ, ແບ້ 90 ກວ່າໂຕ, ສັດປີກ 300 ກວ່າໂຕ, ໜອງປາ 31 ໜອງ, ມີປາ 10,000 ກວ່າໂຕ. ການໄປຢ້ຽມຢາມສອງຈຸດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ພົບປະໂອ້ລົມຕໍ່ຄະນະຄຸ້ມຄອງດ່ານ ແລະ ຄະນະຮັບຜິດຊອບພັດທະນາເຂດຈຸດສຸມບ້ານດາກມວນ, ໂດຍໄດ້ກ່າວສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນພົ້ນເດັ່ນທີ່ສອງພາກສ່ວນດັ່ງກ່າວສາມາດປະຕິບັດໄດ້ໃນໄລຍະທີ່ຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງລັດຖະບານ, ເຊິ່ງປັດຈຸບັນ ການແກ້ໄຂບັນຫາດັ່ງກ່າວໄດ້ມີທ່າອ່ຽງດີຂຶ້ນເປັນກ້າວໆ, ລວມທັງຄວາມໝາຍຄວາມສຳຄັນຂອງການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດໃນປີ 2025 ໂດຍສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ອັນສຳຄັນ, ທ່ານໄດ້ເນັ້ນໜັກໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ຕໍ່ໜ້າຕື່ມບາງດ້ານ ເປັນຕົ້ນ ຕໍ່ການຄຸ້ມຄອງ ແລະ ບໍລິການຜ່ານດ່ານສາກົນດາກຕະອອກ, ໃຫ້ເອົາໃຈໃສ່ກວດກາການເຂົ້າອອກຂອງພາຫະນະ ແລະ ຜູ້ເຂົ້າອອກເມືອງຢ່າງເຄັ່ງຄັດ, ບົນພື້ນຖານການບໍລິການຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ສະດວກວ່ອງໄວ, ໃຫ້ສົມທົບກັບພາກສ່ວນກ່ຽວຂ້ອງໃນການຄົ້ນຄວ້າສ້າງແຜນພັດທະນາໂຄງລ່າງພື້ນຖານການບໍລິການດ້ານຕ່າງໆ ທີ່ຕິດພັນກັບດ່ານ ເພື່ອສະເໜີຂັ້ນເທິງພິຈາລະນາໃນຂັ້ນຕໍ່ໄປໂດຍໄວ. ສຳລັບເຂດຈຸດສຸມພັດທະນາບ້ານດາກມວນ, ໃຫ້ຄະນະຮັບຜິດຊອບພັດທະນາຈຸດສຸມບ້ານດັ່ງກ່າວ ລົງເລິກກວດກາຄືລະອຽດກ່ຽວກັບສາເຫດເຮັດໃຫ້ແຕ່ລະຄອບຄົວ ກໍຄືປະຊາຊົນ ບໍ່ທັນຫຼຸດພົ້ນອອກຈາກຄວາມທຸກຍາກ, ແລ້ວພ້ອມກັນຄົ້ນຄວ້າຫາວິທີແກ້ໄຂໃຫ້ຖືກຈຸດ ແລະ ມີຜົນສຳເລັດເປັນກ້າວໆ. ເອົາໃຈໃສ່ສຶກສາອົບຮົມປະຊາຊົນ, ຫຼີກລ່ຽງການຕັດໄມ້ທຳລາຍປ່າ ເພື່ອທຳການຜະລິດແບບເລື່ອນລອຍ, ຄຽງຄູ່ກັບການສົມທົບກັບພາກສ່ວນກ່ຽວຂ້ອງ, ສືບຕໍ່ຈັດສັນທີ່ດິນທຳການຜະລິດໃຫ້ປະຊາຊົນຕາມຂອບເຂດທີ່ໄດ້ຈັດສັນໃຫ້. ການຜະລິດກໍຄືການປູກ, ການລ້ຽງ, ໃຫ້ມີການຈັດຕັ້ງເປັນກຸ່ມການຜະລິດຄັກແນ່ ເພື່ອສາມາດວາງແຜນການຜະລິດ ແລະ ສົ່ງເສີມຢ່າງເປັນລະບົບ, ແນໃສ່ເຮັດໃຫ້ການຜະລິດມີເສດຖະກິດທີ່ດີ, ໃຫ້ພ້ອມກັນເອົາໃຈໃສ່ປົກປັກຮັກສາປ່າໄມ້ ແລະ ແຫຼ່ງນ້ຳໃຫ້ມີຄວາມຍືນຍົງ, ໃຫ້ຂະແໜງການກ່ຽວຂ້ອງສົມທົບກັນສ້າງຄວາມເຂັ້ມແຂງທາງດ້ານເຕັກນິກ, ການປູກ, ການລ້ຽງໃຫ້ປະຊາຊົນ, ລວມທັງການບໍລິຫານວຽກງານດ້ານຕ່າງໆ, ສືບຕໍ່ປັບປຸງການຈັດຕັ້ງບ້ານໃຫ້ສອດຄ່ອງກັບທິດສາມສ້າງ, ກໍຄືນະໂຍບາຍທີ່ກຳນົດໄວ້, ເອົາໃຈໃສ່ປຸກລະດົມ ແລະ ສ້າງເງື່ອນໄຂໃຫ້ປະຊາຊົນເຂົ້າຮ່ວມຂະບວນການສຳຫຼວດພົນລະເມືອງໃນປີ 2025 ມີຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້, ເພື່ອເປັນຂໍ້ມູນໃນການເກັບກຳຕົວເລກສະຖິຕິຕ່າງໆ.